ລຳບາກເນາະ ແຕ່ເກົ່າກໍຕ້ອງໄດ້ຕຳເຂົ້າເພື່ອຊິໄດ້ໜຶ້ງ. ນີ້ເຂົ້າລີບອອກແລ້ວ ເຮົາຕຳ ຄັນເວົ້າໄປຫຼາຍ ມຶງຊິບໍ່ຮູ້ດອກ ພາສາ ຕະຫຼົກໃຈ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍ ມາພົບພໍ້ກັບນ້ອງລາຕີ ແລ້ວກະອ້າຍເກັ່ງຄືເກົ່າພີ່ນ້ອງມື້ນີ້ເນາະ. ໂດຍ ກະມາຢູ່ກະຕູບນ້ອຍ ແມ່ນ ກະຕູບນ້ອຍ ຍັງຢູ່ກະຕູບຢູ່. ໂດຍ ແຕ່ງໂຕພີ່ນ້ອງເອີຍ ເພາະວ່ານ້ຳກະມີອາບແລ້ວເນາະ. ແມ່ນ ມາອາບນ້ຳຢູ່ພີ້ພີ່ນ້ອງ. ເມືອບອກແມ່ເຖົ້າວ່າ ເຮົາບໍ່ໄດ້ອາບນ້ຳຢູ່ນີ້ລະເດີວ່າ ລາວວ່າດີແລ້ວ ດີແລ້ວວ່າທີ່ມີນ້ຳອາບເນາະພີ່ນ້ອງເນາະ. ກະໃຊ້ໄດ້ແຫຼະ ມັນອັນໃສແຫຼະເນາະ. ແມ່ນ ໃສແລ້ວ. ແມ່ນ ອາບນ້ຳແຕ່ງໂຕອີ່ຫຍັງຢູ່ພີ້ເບິດແຫຼະພີ່ນ້ອງ ເຄື່ອງຂອງກະເອົາມານຸ່ງເນາະ. ກະເມືອຢູ່ ເພາະວ່າເມືອຫາແມ່ເຖົ້າແດ່ຫັ້ນແຫຼະພີ່ນ້ອງ ເພາະວ່າເຮົາກະມາ ບາງທີກະມື້ໜຶ່ງກະບໍ່ໄດ້ເມືອເນາະ. ເມືອທຸກມື້ຫຼາຍກະຄືວ່າແຫຼະພີ່ນ້ອງ ນ້ຳມັນ ນ້ຳມັນ. ເມືອກະແບບວ່າເຮົາກະບໍ່ໄດ້ຢູ່ດົນ ເພື່ອອາບນ້ຳອາບຫຍັງ ເຮົາອາບຢູ່ພີ້. ແມ່ນ ແມ່ນ ເກັບເຄື່ອງເກັບຫຍັງແລ້ວກະມາ. ມື້ນີ້ກະຊິແຕ່ງໂຕແບບອັນນັ້ນແດ່ເດີພີ່ນ້ອງ. ໂດຍ FC ຖາມວ່າເວັນນີ້ວ່າ ອັນໄປບຸນບໍ່ ວ່າແຕ່ງໂຕງາມແທ້ ບໍ່ໄດ້ໄປພີ່ນ້ອງ. ບໍ່ໄດ້ໄປ ເຮັດນຳຜົວ ແຕ່ງໂຕຢູ່ເຮືອນນີ້ແຫຼະ. ແມ່ນ ຍັງບໍ່ໄດ້ໄປເລີຍເນາະ. ບຸນບັນທາດກະເພິ່ນຫາກະເລີ່ມມື້ວານນີ້ເນາະ. ມື້ນີ້ກະເປັນມື້ທີ 2 ຮອດວັນທີ 5 ພຸ້ນແຫຼະເນາະ. ແມ່ນ ຮອດວັນທີ 5 ວານນີ້ເປັນ ແມ່ນ ເປັນເຂົາເຈົ້າລຳເລື່ອງ ເປັນອັນບຸນນະມັດສະການພະທາດອິງຮັງເນາະພີ່ນ້ອງເນາະ. ເດືອນ 1 ເນາະ. ເດືອນ 1 ເດືອນ 1 ພີ່ນ້ອງ. ເດືອນ 1 ລາວ. ໂດຍ ດຽວນີ້ເພິ່ນວ່າ ສາກົນ 2000 ຫຍັງ 2005 ບໍ່? ນີ້ 2006 2025 2025 ບໍ່? ປະມານນັ້ນແຫຼະເນາະ. ແຕ່ລະປີກະເພິ່ນກະຈັດຂຶ້ນພີ່ນ້ອງເນາະ. ມື້ສຸດທ້າຍກະຊິມີແຫ່ປາສາດເຜິ້ງເນາະ. ແຕ່ວ່າອັນນີ້ກະທຳບຸນວຽນທຽນອີ່ຫຍັງຫັ້ນແຫຼະພີ່ນ້ອງ ກະເລີຍວ່າຊິພາກັນໄປວຽນທຽນເນາະ. ແມ່ນ ໄປວຽນທຽນ ໄປໄຫວ້ທາດຫັ້ນແຫຼະພີ່ນ້ອງ. ປີໜຶ່ງມີເທື່ອໜຶ່ງ ເຮົາກະຍາມເວັນພັດບໍ່ມີໂອກາດໄດ້ໄປເນາະ ກະເລີຍວ່າຊິໄປຊ່ວງແລງໆ. ໂດຍ ກະໄປໃນບຸນກະຊິໄປໃນວັດພຸ້ນແຫຼະເນາະ. ແມ່ນ ເຂົ້າ ຄົນຊິບໍ່ຫຼາຍປານໃດພີ່ນ້ອງ ງານບຸນກະຄົນຫຼາຍເດ້. ເຮົາກະພໍດີນຸ່ງສິ້ນ ແລ້ວກະໃສ່ເສື້ອ ນຸ່ງສິ້ນເຂົ້າວັດເນາະ. ຊິພາກັນໄປສອງຄົນພີ່ນ້ອງເອີຍ ແລ້ວກະມາເນາະ ບໍ່ໄດ້ຢູ່ດົນປານໃດດອກ ເພາະວ່າຊິພາມາ ຊິພາໄປເບິ່ງບັນຍາກາດທາງໃນວັດເລີຍ. ແມ່ນ ແບບບ່ອນໃດເຮົາທີ່ສາມາດໃຫ້ເບິ່ງໄດ້ກະຊິໃຫ້ເບິ່ງ ເພາະວ່າມີສຽງລົບກວນຫຼາຍ ສຽງເພງສຽງຫຍັງ ສຽງເພງຫຍັງແຫຼະພີ່ນ້ອງ ໃນບຸນເນາະ. ຊິພາກັນໄປພີ່ນ້ອງ ນີ້ພາຍຖົງໄດ້ມື້ນີ້ ຖົງກະໂທລະສັບ ແລ້ວກະອັນ ບໍ່ມີຫຍັງດອກພີ່ນ້ອງ ນີ້ລິບສະຕິກ ຂາດບໍ່ໄດ້ ທາແຕ່ລິບສະຕິກເນາະ. ພາກັນແຕ່ງໂຕອີ່ຫຍັງລຽບຮ້ອຍແລ້ວ ຕອນນີ້ກະຊິພາກັນໄປງານບຸນພີ່ນ້ອງ ໄປໄຫວ້ທາດກ່ອນ ປີໜຶ່ງມີເທື່ອໜຶ່ງເນາະ. ແມ່ນ ກະພາກັນໄປ ເທື່ອຊິມີເທື່ອໜຶ່ງ ດົນເນາະ ເພື່ອຊິໄດ້ໄປກະ ເອົາ ຈັ່ງໃດກະພາໄປເບິ່ງບັນຍາກາດຢູ່ໃນວັດເນາະ. ແມ່ນ ໂດຍ ຊິພາພໍ່ແມ່ພີ່ນ້ອງໄປຮັບຊົມພີ່ນ້ອງເອີຍເນາະ ດົນໆໄປເທື່ອ. ໂດຍ ຈັ່ງໃດກະໃຫ້ພົບພໍ້ກັນຢູ່ພຸ້ນເນາະ. ໂດຍ ບາດພີ່ນ້ອງ ເປີດມາບາດນີ້ກະມາຮອດວັດແລ້ວເນາະ ຄົນກະຫຼາຍໆ ພີ່ນ້ອງ ຊິມາວຽນທຽນໄຫວ້ທາດເນາະ. ຊື້ດອກໄມ້ ໄປ ຄົນກະຊິຫຼາຍໆໜ້ອຍໜຶ່ງເນາະ. ໄຫວ້ທາດກ່ອນເນາະ ປະ. ອາດຈະມີສຽງລົບກວນແດ່ພີ່ນ້ອງ ເພາະວ່າມາໃນວັດ ຢາກມາທຳບຸນເນາະ ມາໄຫວ້ທາດ ດົນໆມີເທື່ອ. ເຮົາ ຕິດຕໍ່ເຮົາໄປທຸກ ສຽງເພິ່ນແຮງ ນັກກະລຸງນັກນັ້ນແຫຼະ ຄັກເນາະ. ທາງເຮົາເອີ້ນນາງປະລັດຕື້ ນາງປະລັດຕື້ບໍ່ ທາງເຮົາເອີ້ນນະ. ເພິ່ນມີແຜ່ນໃຫ້ເບິ່ງເນາະ ໃຫຍ່ໆ. ຄອຍແຕ່ບຸນບາບກຳບໍ່ທຳເອົາມັນບໍ່ແມ່ນ ຄອຍແຕ່ບຸນສ່ຳໃດມັນຊິໄດ້ບ່ອນໃດ. ໄປ ອັນວ່າບຸນບຸນນີ້ ໄປອັນໄຕ້ທູບກ່ອນເນາະພີ່ນ້ອງ ຈັ່ງຍ່າງວຽນ ຄືດັ່ງໄມ້ ຟ້າ ຍ່າງອັນອ້ອມທາດສາມຮອບ. ກິນເຂົ້າເຮົາກິນ ເຮົາກະອີ່ມ ມັນບໍ່ໄປອີ່ມທ້ອງ ບໍ່ຄວນກິນ. ໃຜກະມາເປັນຄູ່ເປັນຄູ່ພີ່ນ້ອງ. ຍັງບັນດາຍາດໂຍມ ພໍ່ແມ່ພີ່ນ້ອງ ຜູ້ໃຫຍ່ແມ່ໃຫຍ່ ໄປໄຕ້ທູບເດ້ ໄດ້ມາ ດີໃຈບໍ່ໄດ້ມາ ເຫັນເພິ່ນຍິ້ມຢູ່. ອັນທີ່ເຮົານີ້ເຂົາເອີ້ນວ່າຫຍັງ? ອັນທີ່ເຮົາກໍໄປໃສ ໄຕ້ທູບກ່ອນເນາະ ໄຕ້ຢູ່ນີ້ນະ. ດີເຈບ້ານໄປຍິງສາວ ມີແຕ່ຖົງເຄື່ອງ ບັດນີ້ລະ ເອົາອັນເຂົ້າມາກັບສົ່ງ ມາແປເປັນພາສາ ໄຕ້ທູບກ່ອນເນາະ. ຟັງໄດ້ບໍ່? ບັນຍາກາດຢູ່ໃນວັດເດີພີ່ນ້ອງ ມາຮັບຊົມ ເປັນງານບຸນພະທາດອີງຮັງເນາະ. ມື້ນີ້ເປັນມື້ອັນທີສອງເພິ່ນເປີດງານຫັ້ນນະພີ່ນ້ອງ. ເຮົາກະຍັງບໍ່ທັນໄດ້ມາໄຫວ້ທາດເລີຍ ກໍເລີຍວ່າມາໄຫວ້ທາດ ພາກັນມາໄຫວ້ທາດກ່ອນວ່າ ເພິ່ນກະຊິເອີ້ນວ່າວຽນທຽນເນາະ ງານບຸນນະມັດສະການພະທາດອີງຮັງ. ປີໜຶ່ງຊິມີເທື່ອໜຶ່ງເນາະ. ເພິ່ນໄຕ້ທູບ ມັນກໍເປັນໄປໄດ້ ເອີ້ນວ່າ I know I you so ແມ່ນຫຍັງ I know I you so ພາສາຝຣັ່ງເຂົາວ່າແນວໃດ? ຄືການປະຕິບັດຕາມຄຳສັ່ງສອນ I you so ເຂົາໂອ້ຍໃສ ເຮົາຕ້ອງຍ່າງອ້ອມບໍ່? ໄປ ຂອງເຮົາອັນໜຶ່ງ ຈະຈັບອັນນີ້ເຮົານີ້ ເດ້ ຄົນລະອັນ. ໃຫ້ເຮົາຍ່າງບໍ່? ຈະຈັບໄດ້ບໍ່? ຈັບໄດ້ບໍ່ນີ້? ຈັບໄດ້ໄໝ? ໄດ້ດີນະ. ສຽງເຕັມໄໝ? ໄປບາດນີ້ພີ່ນ້ອງ ຊິມາວຽນທຽນເນາະ ປະມານສາມຮອບບໍ່? ແມ່ນ ສາມຮອບ ສາມ ບໍ່ແມ່ນສອງ. ຈາກຈຸດທີ່ເຮົາຈຸດ ທີ່ຈຸດທູບ ຄົນກະບໍ່ຫຼາຍປານໃດເນາະ ທຳມະດາ. ແມ່ນ ມັນເດິກແລ້ວ ເພິ່ນວຽນແຕ່ຫົວຄ່ຳພຸ້ນ ອັນນີ້ກະ 8 ໂມງປາຍແລ້ວ. ເຂົ້າມາພີ່ນ້ອງ ຄົນກະຫຼາຍເຕີບເນາະ. ໄປຍ່າງກ່ອນເຈົ້າ. ເຮັດອັນນີ້ບໍ່? ເຮົາຖືແລ້ວລະນີ້. ແມ່ນ ຖືແນວນັ້ນແຫຼະ. ຄົນກະຊິບາງໆແດ່ແຫຼະ ເພາະວ່າເພິ່ນວຽນກ່ອນຕັ້ງແຕ່ 6 ໂມງແຕ່ຄ່ຳ 6 7 ໂມງ. ອັນນີ້ກໍຍ້ອນເຮົາມີວັດມີວາ ມີວັດທະນະທຳ ຄັນເວົ້າໄປຫຼາຍ ມຶງຊິບໍ່ຮູ້ດອກ ເປັນທີ່ອ້າງທະນົງໃຈ ໃນ 12 ຂອງ 14 ຂອງເຮົາ ມີທັງພໍ່ແມ່ຄູບາອາຈານ ໄດ້ວ່າຕາມທີ່ ບັນຍາກາດທາງໃນທາດກະຊິປະມານນີ້ແຫຼະພີ່ນ້ອງເອີຍ ທາງໃນເດີ່ນວັດ. ເຂົ້າຄົນລະເນົາຕັ້ງແຕ່ກ່ອນ ບໍ່ຮອດໄລ່ລະທີມເສີມສ້າງນຳກັນ ຊ່ວຍກັນສ້າງກັນແຕ່ງພ້ອມພຽງກັນ. ບາດນີ້ເບິ່ງຖາມວ່າເບິ່ງໄດ້ບໍ່? ບໍ່ໄດ້ແລ້ວ. ນ້ອງລາຕີເພິ່ນຍ່າງກ່ອນລະ. ພາສາລາວເພິ່ນກໍໄດ້ເຮົາກິນເຂົ້າ ເພາະວ່າ ຫາກໍໄດ້ຮອບໜຶ່ງ ຍັງອີກສອງຮອບ ຍ່າງຈາກຈຸດທີ່ເຮົາຈຸດທູບຈຸດທຽນ. ປາດໂທ້ ພີ່ນ້ອງ ດອກໄມ້ທູບທຽນ ຂັນໝາກເປັງທີ່ເພິ່ນມາບູຊາແຕ່ລະມື້ ເວລາແຈ້ງມາເພິ່ນກໍຊິເກັບໄປມ້ຽນພີ່ນ້ອງ ເພາະວ່າແຕ່ລະມື້ຄົນມາໄຫວ້ນີ້ກໍຫຼາຍເຕີບ. ຍ່າງໄປ ເມື່ອຍບໍ່? ຮອບເຄິ່ງ. ດຽວນີ້ອົງພະຍາເພິ່ນໄປແລ້ວ ແລ້ວພວກເຮົາຕ້ອງເດີນທາງລ່ວງໜ້າໄປ ກ່ອນ ເດີນພະລັດຕະນະໄຕ ກ່ອນຊິໄປເຮັດແນວໃດ? ຈະເລີນໂຕ ຈະເລີນພອນ ຕາມຕາມໂຕ ຄົນຕ່າງບໍລິສັດທັງຫຼາຍ ບໍ່ວ່າຈະເປັນພະນັກງານ ທະຫານ ຕຳຫຼວດ ພໍ່ຄ້າຄ້າຂາຍ ກຳມະກອນ ແມ່ຄ້າ ຕຳຫຼວດ ໄວໜຸ່ມ ໄວໜຸ່ມ ລູກໆຫຼານໆ ທີ່ໄດ້ມາຮ່ວມນະມັດສະການ. ຈັບທູບກ່ອນພີ່ນ້ອງ ປ່ຽນກັນເນາະ ຢ້ານເພິ່ນເມື່ອຍ. ບັນຍາກາດກະດີໆ ພີ່ນ້ອງ ຢູ່ໃນວັດ ເພາະວ່າມື້ເພິ່ນມາວຽນທຽນເນາະ ເພິ່ນເປີດທຸກມື້ ວັດກະຈົນແລ້ວບຸນພຸ້ນແຫຼະ ແລ້ວງານບຸນ ໃຜມາຊ້າມາໄວກະໄດ້ໄຫວ້ທາດໝົດທຸກຄົນເນາະ. ສາທຸແລ້ວ ຍາດໂຍມມາເລີຍ ຈະເລີນພອນ ມາຮ່ວມບຸນຮ່ວມກຸສົນນຳກັນ ໃນການທຳມະທຳງານ ພີ່ນ້ອງໂຊກດີ ຖືວ່າຍາກເນາະ ຄົນກັນຫຼາຍໆ ໂປ່ງແລ້ວພີ່ນ້ອງ ບາດນີ້ວາງໄວ້ເນາະ ເພິ່ນກະເຮັດບ່ອນວາງເຕັມເລີຍ. ພວກເຮົາເຂົ້າໄປລຸກໃສ່ໃຈເບິ່ງໄດ້ເດີພີ່ນ້ອງເດີ. ຫາຊິເອົາໄປນຸນໃສ່ໃຫ້ມີຜົນດັ່ງວ່າ ຄືເຈົ້າອົງການາ ຂໍເພິ່ນຢ່າໃສ່ເດີພີ່ນ້ອງເດີ. ຂໍພອນພີ່ນ້ອງ ໃຫ້ຂໍແຕ່ມີແຕ່ສິ່ງດີໆເນາະ. ຢູ່ໃນວັດກະຄົນຫຼາຍ. ຫຼັງຈາກທີ່ວຽນມາໄດ້ສາມຮອບ ເຮົາກະມາໄຫວ້ທາດພີ່ນ້ອງເອີຍ. ປາດ ທາດກະສູງພໍດີປາຍພ້າວເລີຍ ປາຍຕານເນາະ ສູງພຽງປາຍຕານ. ແລ້ວແລ້ວເນາະ. ອັນນີ້ເພິ່ນໃຫ້ເຮົາອ່ານເດ້ເນາະ ເວລາເຮົາ ແມ່ນບໍ່? ແມ່ນ ແຕ່ມັນ ເຮົາອ່ານບໍ່ອອກເທື່ອ ມັນເປັນແບບວ່າໂຕທຳນຳ. ອອກມາຮອດເບື້ອງນີ້ແຫຼະພີ່ນ້ອງ ພາໄອ້ເກັ່ງຜູກແຂນກ່ອນເນາະ. ເລືອກແຫຼະ. ແມ່ຂາວເພິ່ນກະ ແມ່ຊີ ແມ່ຂາວ ໂດນໆເທື່ອພີ່ນ້ອງ. ອັນນີ້ເພິ່ນໃຫ້ບູຊາເອົາເນາະ ມັນຊິເປັນພະບໍ່? ຄັກເນາະ ງາມ ໃຫ້ບູຊາເອົາ. ອັນນີ້ກະເພິ່ນຊິເອີ້ນວ່າ ຝັ່ງລາວເຮົາເອີ້ນວ່າຍັນເນາະ ແຕ່ເຮົາພັດເຮັດວຽກເລີຍ ບໍ່ໄດ້ໃສ່ ບໍ່ຄ່ອຍໄດ້ໃສ່ແບບນີ້. ໂດຍ ເພິ່ນເທົ່າໃດ? ມີແລ້ວ. ໂດຍ 10,000 ກີບ. ເຮົາບໍ່ໄດ້ມາ ໄປ. ໃຫ້ເກັ່ງເພິ່ນມັດກ່ອນເນາະ ຊິພາອອກໄປເບິ່ງທາງນອກກ່ອນບາດນີ້ພີ່ນ້ອງ. ມັດແຂນສີຫຍັງ? ສີແດງ. ມາແຕ່ລະເທື່ອເພິ່ນມັກໃຫ້ສີແດງ. ເອີ ເພິ່ນມັກໃຫ້ມັດສີແດງ ບໍ່? ເປັນໂຊກຫຼືແນວໃດລະ? ເປັນໂຊກບໍ່? ໄປ ເພິ່ນກະຊິມັກແບບຫາເງິນເຂົ້າວັດ. ທາງນອກນີ້ເພິ່ນກະຊິລຳເນາະ ເພິ່ນລຳເອງເພິ່ນເລີຍເດ້ພີ່ນ້ອງ. ເພິ່ນຊິເອີ້ນວ່າແບບວ່າເພິ່ນແຕ່ງເປັນອັນນັ້ນບູຮານເນາະ ແບບແຕ່ເກົ່າຫັ້ນນະ ເປັນຮູບພາບ. ເປັນແບບບູຮານແຕ່ເກົ່າແຕ່ກີ້ ງາມເນາະ. ເພິ່ນຊິເອີ້ນວ່າອີ່ຫຍັງອັນນີ້ຫະ? ກຽນບໍ່? ກຽນ ກຽນເນາະ. ພາສາບ້ານເຮົາຊິເອີ້ນວ່າກຽນ ແບບເພິ່ນເປັນແບບແຕ່ເກົ່າແຕ່ກີ້. ເອີ ແຕ່ກີ້ເພິ່ນຊິເອົາອັນນີ້ແກ່ເຂົ້າ. ເອີ ງາມແຮງ. ເພິ່ນລຳເອງເລີຍເນາະ. ມັນບໍ່ໄດ້ໃສ່ອັນ ມັນບໍ່ໄດ້ເປັນລຳແບບວ່າເພິ່ນແຕ່ງມາຫັ້ນນະພີ່ນ້ອງ ມັນເລີຍບໍ່ຜິດກົດເນາະ. ເຮົາກໍຢ້ານຜິດກົດຢູ່ ແຕ່ວ່າຢາກຖ່າຍພາບບັນຍາກາດ. ງາມເນາະ ຄັກແຮງ. ເປັນສັກສີດວງດີທານ ໄວ້ໃຫ້ສາວໝໍລຳແນ່ ບໍ່ມີເມຍນັ້ນແທ້ໆ ໃຫ້ອ້າຍຟັງ ຄີຍເຮັດປີນີ້ແຫຼະ ມ່ວນແຮງປີນີ້. ເພິ່ນເປົ່າແຄນເອົາເນາະພີ່ນ້ອງ ເປັນແບບທຳມະຊາດເດີ. ໝໍລຳ ຜູ້ເຖົ້າກໍມາເບິ່ງເຕັມເລີຍ. ທາງນີ້ຄົນບໍ່ຢາກຫຼາຍຄືເບື້ອງພຸ້ນ. ເປັນບ່ອນອັນແບບວ່າຖ່າຍຮູບ ຖ່າຍຮູບແບບຊົນເຜົ່າ ຜູ້ໄທຊົນເຜົ່າ ລາວເທິງເນາະ ປະມານນີ້ແຫຼະ. ແຕ່ວ່າຄ່າຖ່າຍແພງແຮງພີ່ນ້ອງ ເຮົາບໍ່ໄດ້ໃສ່ຊຸດ ມັນຊິມີຊຸດຊົນເຜົ່າ. ປ້າ ກອງເຂົ້າໃຫຍ່ກໍງາມໆ. ຊອຍພີ່ນ້ອງທັງສອງ ສາກຕຳເຂົ້າບັນຫາຍາກອີ່ຫຼີ. ບັກສາກຕຳອັນນີ້ ສັງພະລາຍກະດໍ ອັນນີ້ກໍວ່າຊອຍ ຈັກໜ້ອຍຊິຊອຍເອງ. ຈັກເພິ່ນມາແຕ່ບ້ານໃດເນາະ? ມາແຕ່ເບິ່ງຊຸດນີ້ຄືແບບທາງເທິງແຫຼະ. ເອີ ຊົນເຜົ່າລາວເທິງບໍ່? ໜ້າຈະ ສ່ວນຫຼາຍຊົນເຜົ່າລາວເທິງເນາະ. ພີ່ນ້ອງຟັງຊອຍ ເພິ່ນ ແປ້ງທາໜ້າກໍແມ່ນແປ້ງ UV ບັດສາກຕຳອັນນີ້ກໍມີຂາຍຢູ່ບໍ່? ມັນຫຼາຍກະດໍກໍມາຂາຍໃຫ້ແດ່. ມ່ວນເນາະ ຜູ້ເຖົ້າມັກເບິ່ງເດ້ນີ້ ເຮົາຍັງມັກເບິ່ງ ເລີ່ມເຖົ້າແລ້ວ. ມາຢືນເບິ່ງເພິ່ນລຳ ເພິ່ນລຳເອງ ແລ້ວກະດົນຕີເອງເນາະ ເປົ່າແຄນ ແລ້ວກະຕ່ອຍກີຕານຳ ມ່ວນແຮງ. ມາຢືນເບິ່ງເພິ່ນໜ້ອຍໜຶ່ງພີ່ນ້ອງ. ອາຍຸແກ່ບໍ່ກາຍ 20 ຫຼືວ່າຍັງໜ້າເປັນສາວ ຈະບໍ່ນໍປານນັ້ນນໍ. ມ່ວນ ມ່ວນ ໄປ ມາເລາະໄປທາງນີ້. ອັນນີ້ຊິເປັນໂຊນບ່ອນອັນເພິ່ນໃຫ້ເຊົ່າຊຸດເນາະ ຊົນເຜົ່າແບບຫຼາຍໆຢ່າງເລີຍພີ່ນ້ອງ. ສ່ວນຫຼາຍກະຊົນເຜົ່າທາງຝັ່ງທາງເໜືອ ທາງອັນນັ້ນພຸ້ນແຫຼະເນາະ ທາງບ້ານເຮົາບໍ່ຄ່ອຍມີ. ສ່ວນຫຼາຍກະຊົນເຜົ່າຜູ້ໄທ. ງາມຫຼາຍ. ອອກມາແຕ່ໄຫວ້ທາດ ແລ້ວກະພໍດີມາແວະເບິ່ງເພິ່ນລຳ ເພິ່ນລຳທຳມະຊາດເລີຍເດ້ພີ່ນ້ອງ ບໍ່ໄດ້ໃສ່ອັນແບບວ່າຕູ້ອີ່ຫຍັງ. ປີກາຍນີ້ບໍ່ມີເນາະ ປີນີ້ຖືວ່າມ່ວນຫຼາຍ ຍາມເວັນບໍ່ມີໂອກາດໄດ້ມາ. ປ້າ ກອງເຂົ້າໃຫຍ່ ກອງເຂົ້າໃຫຍ່ເພິ່ນເອົາມາແຕ່ບ້ານອື່ນເນາະ ເພິ່ນເອົາມາຕັ້ງນີ້. ຈະເປັນບ້ານຫຍັງເນາະ ເບິ່ງເພິ່ນຂຽນໃສ່ ກອງເຂົ້າເມືອງພະລານໄຊ. ເດ້ ກອງເຂົ້າງາມໆເນາະ ທຳມະຊາດເລີຍພີ່ນ້ອງ. ອັນນີ້ກອງເຂົ້າເມືອງພີນບໍ ເຊໂປນເນາະພີ່ນ້ອງ. ອັນນີ້ກອງເຂົ້າເມືອງເຊໂປນ. ອັນເກັ່ງ ແມ່ນບໍ່ອັນນະ? ຮະ? ກອງເຂົ້າເມືອງພີນແມ່ນບໍ່? ແມ່ນ ເອີ ແຕ່ລະເມືອງ ແຕ່ລະເມືອງ. ອັນນີ້ເຊໂປນເນາະ. ແມ່ນ ຢ້ານວ່າບໍ່ຖືກ. ແຕ່ລະເມືອງຂອງແຂວງສະຫວັນນະເຂດ. ງາມເນາະ. ອັນນີ້ຈະຊິຕຳເຂົ້າບໍ່? ຕຳນະແມ່. ສາກເພິ່ນໃຊ້ງານຢູ່ນະ. ສາກຄືໃຫຍ່ແທ້. ສາກເພິ່ນໃຊ້ງານ. ແມ່ນບໍ່? ຕຳເລີຍ ຕຳເລີຍ. ປ້າ ຄັກແຮງ. ປົງເລີຍ. ແບບນີ້ແຫຼະເນາະ ທາງຊົນເຜົ່າເພິ່ນເນາະ ສ່ວນຫຼາຍກະມີແຕ່ໃຊ້ມືຕຳ. ກະດົ້ງຜັດເຂົ້າກໍມີ. ເຫັນເພິ່ນຜັດຢູ່ໃດ ເພິ່ນຜັດແນວໃດ? ຖ້າຢາກລອງ. ເອີ ຄັກແຮງ. ຕຳກ່ອນ. ລອງໃສ່ແຮງດູນະ. ຊິໄດ້ກິນນຳໝູ່ຢູ່. ໃສ່ແຮງໜ້ອຍໜຶ່ງພີ່ນ້ອງ ເພື່ອຊິໄດ້ກິນເນາະ ກໍຊິປະມານນີ້ເລີຍ. ແມ່ເຖົ້າເພິ່ນກໍວ່າແຕ່ເກົ່າເພິ່ນກໍຊິແບບນີ້ແຫຼະພີ່ນ້ອງ ລຳບາກເນາະ. ແຕ່ເກົ່າກໍຕ້ອງໄດ້ຕຳເຂົ້າເພື່ອຊິໄດ້ໜຶ້ງ ແຕ່ສະໄໝຜູ້ເຖົ້າຜູ້ຮານເພິ່ນຊິບໍ່ມີອັນໂຮງສີຄືດຽວນີ້ເນາະ ຕ້ອງໄດ້ຕຳເອົາ ຕຳມືເພິ່ນວ່າ. ເຫັນເຂົາເຈົ້າຕຳໃນໂທລະສັບຢູ່ໃດ ມາເຮົາຕຳດູ. ແມ່ນ ເຮົາຜັດເຂົ້າກ່ອນເດີ ເຮົາຈັບດູ. ນີ້ເພິ່ນອັນນັ້ນນະ. ງາມເນາະ. ຜັດແນວໃດ? ບໍ່ຮູ້ຄືກັນນະ. ນີ້ລະຜັດເບິ່ງ ເອີ ຜັດເປັນເສີຍ. ເອົ້າ ຜັດເປັນເສີຍ. ພັດເບິ່ງດູຫາ ພັດ ພັດເອົາເຂົ້າລີບອອກດູ ຮະ ເຮັດຈັ່ງໃດກໍໄດ້ບໍ່? ແມ່ນ ໄດ້ແລ້ວຫາ ນີ້ເຂົ້າລີບອອກແລ້ວ ເຮົາຕຳແລ້ວເຮົາກໍມາພັດເອົາແຕ່ເຂົ້າ ກາບມັນກໍອອກ. ປາດໂທ້ ສຸດມາພັດເຂົ້າພີ່ນ້ອງນະ. ມັນເຂົ້າບໍ່ໄດ້ຕຳ ມັນກໍເປັນນັ້ນແຫຼະ. ບໍ່ ທາງນັ້ນກໍຕີເຂົ້າ ທາງນັ້ນກໍດຶກເຂົ້າ. ປາດໂທ້ ປັດເອົາ ໄດ້ກິນຢູ່ບໍ່ແຫຼະ? ບໍ່ໄດ້ງ່າຍຈັກດີ້ເນາະ. ຍອມບໍ່? ເຮັດ ເພິ່ນເຮັດຄືງ່າຍໆເນາະ ມັນເຮົາເຮັດແລ້ວຄືຍາກແທ້. ອັນນີ້ກໍຕຳເຂົ້າ ຄົກຕະກີ້. ເພິ່ນກໍມາຖ່າຍຮູບ. ຂອງເຂົ້າໃຫຍ່ ປາດ ເບິດຈັກລົດເນາະ. ແມ່ນ ງາມແຮງ. ມາພີ່ນ້ອງ ມ່ວນຄັກເນາະ ເພິ່ນເຮັດນີ້ ແບບເພິ່ນເຮັດແບບວ່າທຳມະຊາດເລີຍ ທຳມະຊາດບ້ານໆເຮົາ. ເປັນກອງເຂົ້າແຕ່ລະບ້ານ ແຕ່ລະບ້ານເນາະ. ວິລະບູລີອັນນີ້. ອັນນີ້ຊິເປັນທາງເຂົ້າ. ບັນຍາກາດທາງນອກພີ່ນ້ອງ ງາມໆເນາະ ຊິປະມານນີ້ເລີຍ. ອັນນີ້ກໍກອງເຂົ້າແຕ່ລະບ້ານ ແຕ່ລະບ້ານເນາະ ງາມແຮງ. ອັນນີ້ນະ ອຸທຸມພອນ ເຊໂນເນາະ ແມ່ນບໍ່? ບໍ່ແມ່ນໃດ ອຸທຸມພອນກະ ອຸທຸມພອນ ບ້ານຫຍັງ? ເຊໂນບໍ່? ທາງຫຼັກ 35 ທາງເຊໂນ. ເອີ ທາງເຊໂນ. ອັນນີ້ໄຊບູລີ ບ້ານເຈົ້າບໍ່? ແມ່ນ ເອົາ ບ້ານຂ້ອຍຢູ່ນີ້ນະ. ບ້ານເຈົ້າຄືມາໄກແທ້. ງາມແຮງ ໄຊບູລີ ເຂົ້າງາມບໍ່ນີ້? ຄັກເດ. ພາເລາະຫຼາຍຢ່າງແລ້ວພີ່ນ້ອງ ຊິມາຈົບຢູ່ນີ້ແລ້ວບັດນີ້ເນາະ. ອອກໄປນອກກໍບໍ່ໄດ້ ມັນນອງໂພດ ຄົນ ມາຮັບຊົມແບບບັນຍາກາດທຳມະຊາດພີ່ນ້ອງ ເພິ່ນກະເຮັດແບບງາມໆເນາະ ໃຫ້ຜູ້ຄົນມາທ່ຽວພີ່ນ້ອງເອີຍ. ບຸນນະມັດສະການພະທາດອິງຮັງເນາະ. ຝັ່ງລາວຝັ່ງໄທກະມາຫຼິ້ນຫຼາຍໆ ພີ່ນ້ອງ ມາຂາຍເຄື່ອງນຳ. ໂດຍ ຈັ່ງໃດກະມີແຕ່ວ່າຊິຂໍລາໄປກ່ອນແຫຼະເນາະ ມາຮັບຊົມບັນຍາກາດພີ່ນ້ອງເອີຍ ງາມໆເນາະ ດົນໆໄດ້ມາເທື່ອເຮົາກະ. ໂດຍ ມີແຕ່ວ່າຄລິບນີ້ຊິຂໍລາໄປກ່ອນເດີພີ່ນ້ອງເດີ ຖ້າພົບພໍ້ຄລິບໜ້າເນາະ. ໂດຍ ກະຄລິບນີ້ລາໄປແລ້ວເດີ ຂໍກ່າວຄຳວ່າສະບາຍດີ.